ບາຍດີ ມື້ນີ້ຊິໄປເບິ່ງຕົ້ນມະກອກ ວ່າຊິມີໂຕຮອກໂຕກະໄນກິນບໍ່. ຝົນຫາກະເຊົາຕົກ. ດົນແລ້ວບໍ່ໄດ້ອອກມາເລາະປ່າ. ມື້ນີ້ຊິໄປເບິ່ງຕົ້ນມະກອກ ວ່າຊິໝານຢູ່ບໍ່ເນາະ. ເຮົາຊິຂຶ້ນພູໂຕນີ້ໄປ ຂຶ້ນເມືອ ໂອ້ ໄກເຕີບແລ້ວ. ເບິ່ງຕັກກະແຕນ ໂອ້ ຫຼາຍສຸດໆເດ້. ເບິ່ງນີ້ ເບິ່ງ ກະເດັນ ກະເດັນ. ໄດ້ຕົວໜຶ່ງແລ້ວ ນີ້ ນົກສັດ. ເລາະມານຳທາງ ຍິງເອົາເລີຍ ນົກສັດ. ຕຸ້ຍດີເນາະ. ພຸ້ນ ຍິງຢູ່ພຸ້ນເດ້. ກະເດັນ ກະເດັນ. ໃຊ່ ອໍ ມັນກິນໝາກກໍ. ຕົ້ນໝາກໄຮນີ້ ມັນເບິດແລ້ວ. ໂອ້ ມາບໍ່ທັນເນາະ. ເບິ່ງ ນີ້ໝາກໄຮ. ເຕັມພື້ນເລີຍ. ໂອ້ ມາບໍ່ທັນເນາະ. ຕົກໃສ່ແລ້ວ. ຄືວ່າຕົກແຖວໆນີ້ນະ. ສອງໂຕ. ມາຮອດແລ້ວເດີ ຕົ້ນມະກອ ມາແລ້ວ ອັນໂຕຮອກຢູ່ໂຕໜຶ່ງເນາະ ບໍ່ທັນຍິງ. ໂອ້ ມັນເຫັນເຮົາກ່ອນ ລົງໄປຕົ້ນນັ້ນ. ເສຍດາຍຂະໜາດເດີ ບໍ່ໄດ້ຍິງເນາະ ແຕ່ວ່າເຮົາຍິງອັນໂຕກະເດັນຕົກໄປສີ່ໂຕແລ້ວ ບໍ່ທັນໄປຊອກ. ແດງໆມາເຮົາຈັ່ງໄປຊອກເນາະ. ບໍ່ຮູ້ວ່າຊິເຫັນບໍ່ ອັນມັນສັ່ນ ແລ້ວກະ 6X ຕິດຕາມໄປນຳກັນເດີ ວ່າຄ່ຳໆມາໂຕຮອກຊິເຂົ້າບໍ່. ໝົດແລ້ວ ກະຮອກກໍບໍ່ເຂົ້າຈັກໂຕ. ໂອ້ ຈັກເປັນແນວໃດເນາະ. ເຫັນແຕ່ໂຕດຽວຕອນເຊົ້າໆ ຫັ້ນກໍບໍ່ໄດ້ຍິງເນາະ. ໂອ້ ມືດແລ້ວ ຊິລອງໄປເກັບອັນໂຕກະເດັນນັ້ນເນາະ ວ່າຊິຊອກເຫັນບໍ່ ເພາະວ່າມັນສັ່ນ ແລ້ວກະຮົກອີກ. ໄປຊອກແລ້ວເນາະ ບໍ່ເຫັນກະເດັນອີກຫ້າໂຕຫັ້ນ ບໍ່ເຫັນຈັກໂຕເລີຍ. ໂອ້ ມັນຮົກ ແລ້ວກະມັນສັ່ນອີກ ຊອກຈັ່ງໃດກໍບໍ່ເຫັນ ໄດ້ແຕ່ສີ່ໂຕນີ້ແຫຼະ. ໂອ້ ມື້ນີ້ບໍ່ໝານເນາະ ໄດ້ແຕ່ຊ່ຳນີ້ແຫຼະ. ພໍ້ກັນໂອກາດໜ້າເດີ້.